ไหมว่าเป็นอาชีพสงวนคนไทย ทำไม่ได้ รู้ไหม ถ้ามีบัตรเอามาเลย เพื่อความบริสุทธิ์ตัวเอง ไม่งั้นโดน ตม.ล่าแน่ ที่พักอยู่ที่ไหน เดี๋ยวอุดหนุนคนไทยเลยนะคะ อุดหนุนร้านนู้นเลยค่ะ ไม่อุดหนุนต่างชาติค่ะ เขาไม่มีสิทธิ์ขายของค่ะ ຝາກເຖິງຄົນລາວເຮົາເນາະ ກໍພະຍາຍາມແບບວ່າ ຢ່າເຮັດຜິດກົດໝາຍ ຂາຍຂອງເອງນີ້ມັນບໍ່ໄດ້ພີ່ນ້ອງ ມັນເປັນງານສະຫງວນຂອງຄົນໄທເພິ່ນ ເພາະວ່າເຮົາຢູ່ບ້ານເມືອງເພິ່ນເນາະ ແລະເຮົາກໍຕ້ອງປະຕິບັດຕາມກົດລະບຽບບ້ານເມືອງເພິ່ນ ເພາະວ່າມັນບໍ່ແມ່ນບ້ານເມືອງເຮົາເນາະ ແມ່ນ ຄືກົດໝາຍແຕ່ລະປະເທດມັນກໍຊິບໍ່ຄືກັນເດ້ ແມ່ນ ມັນກໍຊິແຕກຕ່າງກັນ. ສະບາຍດີ ສະຫວັດດີຄັບຜົມ ມື້ນີ້ເຮົາກະຊິມາເວົ້າຄືຢ່າງທີ່ຕົ້ນຄລິບ ຄົນບໍ່ແມ່ນສັນຊາດໄທພີ່ນ້ອງເນາະ ທີ່ເຂົ້າມາຢູ່ປະເທດໄທ ແລະກະການທີ່ແບບບາງຄົນເນາະ ມາແລ້ວແບບວ່າ ເຂົ້າມາຢູ່ໄທແລ້ວແບບບໍ່ໄດ້ຢູ່ແບບວ່າໃນຖານະລູກຈ້າງວ່າຊັ້ນນະ ບາງຄົນກະມາຂາຍຂອງເອງວ່າຊັ້ນນະ ຊຶ່ງການຂາຍຂອງເອງນີ້ເນາະ ກະຄືຢ່າງທີ່ຕົ້ນຄລິບ ຄືເຈົ້າໜ້າທີ່ເພິ່ນກະລົງກວດ ຊຸມື້ນີ້ກະຖືວ່າເຄັ່ງຄັດຫຼາຍພີ່ນ້ອງ ແລະກະບໍ່ວ່າແຕ່ຂາຍຂອງແຫຼະ ແລະກວດເບິ່ງຄົນທີ່ແບບວ່າບໍ່ມີບັດມີຫຍັງແບບຊີ້ນະ ເພາະວ່າໃນປັດຈຸບັນນີ້ກະເຈົ້າໜ້າທີ່ປະເທດໄທກະເຄັ່ງຄັດຫຼາຍພີ່ນ້ອງ ກ່ຽວກັບແບບວ່າແຮງງານຕ່າງດ້າວຊີ້ນະ ຢູ່ບໍ່ຖືກຕ້ອງຕາມກົດໝາຍ ບໍ່ວ່າຊິເຮັດງານເປັນລູກຈ້າງກໍຊ່າງ ຖ້າເກີດວ່າຢູ່ບໍ່ຖືກຕ້ອງຕາມກົດໝາຍກະຊິມີໂທດແບບວ່າຖືກຈັບຖືກຫຍັງເນາະ ໂດຍສະເພາະຄືຢ່າງຕົ້ນຄລິບເຮົາໃຫ້ເບິ່ງແລ້ວວ່າ ຖ້າເກີດວ່າຜູ້ໃດທີ່ແບບວ່າມາຂາຍຂອງເອງເນາະ ຊາວຕ່າງດ້າວນະ ບໍ່ວ່າຊິເປັນຊາວຕ່າງດ້າວ ຫຼື ຊາວຕ່າງຊາດ ມີຄວາມຜິດເບິດພີ່ນ້ອງເນາະ ເພາະວ່າຕາມກົດໝາຍປະເທດໄທແລ້ວອະ ບໍ່ໃຫ້ຄົນແບບວ່າບໍ່ແມ່ນສັນຊາດໄທ ແບບວ່າຂາຍຂອງເອງ ແບບຊີ້ນະ ມັນຜິດກົດໝາຍຂອງປະເທດໄທ ແບບຊີ້ນະພີ່ນ້ອງເນາະ. ສຳລັບຄົນລາວເຮົາກໍຢາກຝາກເຖິງຄົນລາວເຮົາເນາະ ກໍພະຍາຍາມແບບວ່າ ຢ່າເຮັດຜິດກົດໝາຍພີ່ນ້ອງເນາະ ເວລາເຮົາມາຢູ່ໄທ ເຮົາກໍຢູ່ໃນຖານະລູກຈ້າງດີກວ່າ ມັນສະບາຍໃຈກວ່າ ແບບຊີ້ນະ ຖ້າເກີດວ່າເຮົາອອກຂາຍຂອງເອງ ມື້ໃດມື້ໜຶ່ງເຈົ້າໜ້າທີ່ເພິ່ນມາຕວດເຈີນີ້ ເຮົາກໍຊິໂດນໜັກ ແບບຊີ້ນະ ຄືຢ່າງທີ່ຕົ້ນຄລິບຫັ້ນແຫຼະ ເພິ່ນກໍອອກແບບວ່າຕວດເນາະ ເພາະວ່າການຂາຍຂອງເອງນີ້ກໍແນ່ນອນແຫຼະ ມັນກໍ ຄືບາງຄົນ ບໍ່ຖືກຕ້ອງກັບກົດໝາຍ ບັດທ່ອງທ່ຽວ ແຕ່ໄປເຮັດງານຮ້ານຂາຍອາຫານ ແມ່ນ ໄປເຮັດງານຂາຍຂອງ ແລ້ວກໍເຮັດງານກ່ຽວອີ່ຫຍັງກໍຢ່າ ບໍ່ຖືກຕ້ອງຫັ້ນນະ ເພາະວ່າເຮົາຢູ່ໃນພາສະປອດທ່ອງທ່ຽວແມ່ນ ແມ່ນ ເຮັດງານແມ່ນບໍ່? ແມ່ນ ຖ້າເພິ່ນຈັບກໍຊິໄປໂທດເພິ່ນບໍ່ໄດ້ເນາະ ແມ່ນ ກໍຢາກໃຫ້ແນະນຳໃຫ້ໝູ່ເພື່ອນແບບວ່າເຮັດໃຫ້ມັນຖືກ ຢ່າມັກງ່າຍ ເຄົາລົບກົດໝາຍບ້ານເມືອງເພິ່ນ ເຮົາມາຢູ່ບ້ານເມືອງເພິ່ນເນາະ ໃຫ້ເຄົາລົບກົດໝາຍເພິ່ນ ຖ້າເປັນຫຍັງມາແລ້ວມັນຊິເດືອດຮ້ອນ ບາງຄົນກໍເຮັດໃບອະນຸຍາດທຳງານແລ້ວ ອາດຈະໄປຂາຍຂອງໜ້າຮ້ານກໍບໍ່ໄດ້ອີກເດ້ ແມ່ນ ເພາະວ່າມັນບໍ່ຖືກຕ້ອງກັບອີ່ຫຍັງເພິ່ນເວົ້ານະ ກັບບັດ ກັບບັດ ເຈົ້າອາດຈະເຮັດງານແມ່ບ້ານ ແຕ່ວ່າໄປຂາຍຂອງໜ້າຮ້ານ ເຈົ້າເປັນກຳມະກອນແບບຊີ້ ຈະໄປຂາຍຂອງໜ້າຮ້ານອີກກໍບໍ່ໄດ້ ໂຕນີ້ ໃນກໍລະນີນີ້ເນາະ ແມ່ນ ແຕ່ບາງຄົນນີ້ ສ່ວນມາກນີ້ ສ່ວນຫຼາຍຕ່າງດ້າວ ເຮົາຊິເຫັນຫຼາຍຄືກັນ ໄປຂາຍຂອງເອງ ຕັ້ງແຜງຂາຍແບບຊີ້ ແມ່ນ ມັນກໍບໍ່ຖືກ ມັນຜິດຢູ່ແລ້ວ ແມ່ນ ແບບເປັນງານສະຫງວນເນາະ ເປັນງານສະຫງວນຂອງຄົນໄທ ຂອງເພິ່ນ ຄົນໄທເທົ່ານັ້ນເຖິງເຮັດໄດ້ແບບຊີ້ນະ ກໍຝາກເຖິງເນາະ ໂດຍສະເພາະຄົນລາວເຮົາແບບຊີ້ນະ ກໍພະຍາຍາມຢ່າເຮັດໃຫ້ມັນຜິດກົດໝາຍພີ່ນ້ອງເນາະ ຈັ່ງໃດຈັ່ງໃດ ຖ້າເຮົາຜິດກົດໝາຍ ມື້ໃດມື້ໜຶ່ງເຮົາກໍໂດນຈັບ ມື້ໃດມື້ໜຶ່ງຕຳຫຼວດ ເຈົ້າໜ້າທີ່ເພິ່ນກໍຕວດເຈີຢູ່ດີແບບຊີ້ນະ ຢ່າງເຊັ່ນ ຄືຢ່າງທີ່ຕົ້ນຄລິບແຫຼະ ຂາຍຂອງເອງນີ້ມັນບໍ່ໄດ້ພີ່ນ້ອງ ມັນເປັນງານສະຫງວນຂອງຄົນໄທເພິ່ນ ເພາະວ່າເຮົາຢູ່ບ້ານເມືອງເພິ່ນເນາະ ແລະເຮົາກໍຕ້ອງປະຕິບັດຕາມກົດລະບຽບບ້ານເມືອງເພິ່ນ ເພາະວ່າມັນບໍ່ແມ່ນບ້ານເມືອງເຮົາເນາະ ແມ່ນ ຄືກົດໝາຍແຕ່ລະປະເທດມັນກໍຊິບໍ່ຄືກັນເດ້ ແມ່ນ ມັນກໍຊິແຕກຕ່າງກັນແບບຊີ້ນະ ມັນກໍກົດໝາຍປະເທດໄທກໍອີກແບບໜຶ່ງ ກົດໝາຍບ້ານເຮົາກໍອີກແບບໜຶ່ງ ມັນກໍຊິບໍ່ຄືກັນ ກໍພະຍາຍາມຢູ່ໃຫ້ມັນຖືກຕ້ອງຕາມກົດໝາຍເນາະ ສຳລັບຄົນທີ່ເປັນລູກຈ້າງ ແລ້ວກໍພະຍາຍາມແບບວ່າທຳບັດ MOU ແລ້ວກໍແບບວ່າປະຕິບັດໂຕໃຫ້ແບບວ່າໃຫ້ດີແບບຊີ້ນະ ບໍ່ສ້າງຄວາມວຸ່ນວາຍ ບໍ່ກໍ່ເລື່ອງຄວາມວຸ່ນວາຍແບບຊີ້ນະພີ່ນ້ອງ ກໍສຳລັບຄົນທີ່ແບບວ່າອອກຂາຍຂອງເອງກໍບໍ່ໄດ້ເດ້ພີ່ນ້ອງເນາະ ກໍເລີກຊະເນາະ ແລ້ວບາງຄົນແບບວ່າຕອນນີ້ກໍແບບຂາຍຂອງເອງກໍມີໄດ໋ ແມ່ນ ຂາຍຂອງເອງກໍມີແບບຊີ້ ວ່າຊິຂາຍຢູ່ໃສກໍແລ້ວແຕ່ ນຳລົດເຂັນ ໜ້າຮ້ານ ໃນຕະຫຼາດ ຄືມັນຜິດກົດໝາຍຂອງປະເທດໄທແບບຊີ້ນະ ເພິ່ນເລີ່ມແບບເຄັ່ງຄັດຂຶ້ນ ເພິ່ນເລີ່ມແບບຕວດ ເຮົາເຫັນຫຼາຍທີແລ້ວເດ້ ແຕ່ແມ່ນກໍວ່າເຮົາກໍເຫັນຫຼາຍເຄສແລ້ວທີ່ເພິ່ນອອກຕວດຈັບຕວດຫຍັງແບບຊີ້ນະ ກໍນັ້ນແຫຼະພີ່ນ້ອງ ກໍຄລິບນີ້ກໍມີຄົນລາວຫຼາຍຄົນກໍບໍ່ເຂົ້າໃຈແບບຊີ້ນະ ກໍເຂົ້າໄປຕໍ່ວ່າເພິ່ນວ່າ ຄືແບບ ຄືເຮັດແບບນີ້ແບບຊີ້ນະ ຄືບໍ່ມີນ້ຳໃຈເລີຍແບບຊີ້ນະ ອັນດັບແລກຄົນລາວເຮົາກໍຕ້ອງເຂົ້າໃຈກ່ອນເນາະວ່າກົດໝາຍບ້ານເມືອງເພິ່ນ ມັນບໍ່ຄືບ້ານເຮົາແບບຊີ້ນະ ກົດໝາຍແຕ່ລະປະເທດມັນກໍຄືຢ່າງເຮົາເວົ້າ ມັນກໍຊິບໍ່ຄືກັນແບບຊີ້ນະ ກໍຢາກໃຫ້ຄົນລາວເຮົາເຂົ້າໃຈ ກົດໝາຍຂອງແຕ່ລະປະເທດເນາະ. ແມ່ນ ຄືກໍມີຄົນ ເຮົາກໍເຂົ້າໄປອ່ານຄອມເມັນນັ້ນແຫຼະ ກົດໝາຍຂອງປະເທດນັ້ນໆ. ເຮົາກໍເຂົ້າໄປອ່ານຄອມເມັນເນາະ ຄົນລາວບາງຄົນກໍວ່າ ເອີ ຄືແບບວ່າບໍ່ມີນ້ຳໃຈເລີຍ ຄືໃຈດຳແທ້ ອີ່ຫຍັງປະມານນີ້ນະ. ຈິງໆແລ້ວມັນ ເຮົາເວົ້າໄປຊິມັນບໍ່ຖືກເດ້ ຫຼາຍຄົນຫຼາຍຄວາມຄິດ. ເອີ ກໍເຂົ້າໃຈແຫຼະວ່າຫຼາຍຄົນມັນກໍຫຼາຍຄິດເນາະ ຫຼາຍຄົນມັນກໍຫຼາຍເປັນ ແຕ່ວ່າເວົ້າເລື່ອງກົດໝາຍຂອງປະເທດ ມັນກໍຕ້ອງເວົ້າໄປຫຼັກຕາມກົດໝາຍເນາະ ຄືບໍ່ໄດ້ກໍຄືບໍ່ໄດ້ຫັ້ນນະ ແບບມັນຜິດກົດໝາຍ ຄືງານທີ່ຂາຍຂອງເອງນີ້ ມັນເປັນງານສະຫງວນຂອງຄົນໄທເທົ່ານັ້ນ. ແມ່ນ ທີ່ເຮັດໄດ້ ເປັນຊັ້ນນະ ເພິ່ນເອົາໄວ້ໃຫ້ຄົນຂອງບ້ານເພິ່ນ ພີ່ນ້ອງ ຊຶ່ງເຮົາບໍ່ແມ່ນຄົນພົນລະເມືອງເພິ່ນ ເຮົາກໍບໍ່ສາມາດເຮັດໄດ້. ອັນນີ້ເຮົາກໍຕ້ອງເຄົາລົບເນາະ ໃນກົດໝາຍເພິ່ນ ເພາະວ່າເຮົາມາຢູ່ນະ ເຮົາມາອາໄສຢູ່ ຈັ່ງຊີ້ນະ ເພິ່ນໃຫ້ຢູ່ແບບໃດ ເຮົາກໍຕ້ອງຢູ່ແບບນັ້ນ ພີ່ນ້ອງ ມັນບໍ່ແມ່ນບ້ານເມືອງເຮົາ ແບບຊີ້ນະ. ຄືແບບຄົນລາວບາງຄົນກໍບໍ່ເຂົ້າໃຈກໍມີ ແບບຊີ້ນະ ບາງຄົນກໍເຂົ້າໃຈ ແບບຊີ້ນະ ພີ່ນ້ອງເນາະ. ອັນນີ້ເຮົາກໍບໍ່ໄດ້ເຂົ້າຂ້າງຜູ້ໃດ ອັນນີ້ເຮົາເວົ້າຕາມແບບວ່າລະບຽບກົດໝາຍຂອງປະເທດນັ້ນໆ ພີ່ນ້ອງເນາະ. ຖາມວ່າເຮົາຮູ້ຈັກກົດໝາຍດີບໍ່ ກໍບໍ່ໄດ້ຮູ້ ແຕ່ເທົ່າທີ່ຮູ້ກໍຄືກົດໝາຍນີ້ແຫຼະ ຄືແບບຕ່າງດ້າວ ຫຼືວ່າແບບຄົນຊາດອື່ນທີ່ມາຢູ່ໄທນີ້ບໍ່ສາມາດທີ່ຈະຂາຍຂອງເອງໄດ້ ເທົ່າທີ່ເຮົາຮູ້. ແມ່ນ ຄືກົດໝາຍໂຕນີ້ເຮົາຮູ້ ແຕ່ວ່າກົດໝາຍອື່ນເຮົາບໍ່ຮູ້ເດີ ວ່າເປັນຈັ່ງໃດນະ. ຄືກົດໝາຍນີ້ເຮົາຮູ້ ເພາະວ່າເຮົາກໍເຂົ້າໄປເບິ່ງ ຊິມາເວົ້າເຖິງຊື່ ໆ. ແມ່ນ ເຮົາມາເວົ້າເຖິງ ແລ້ວກໍເຮົາກໍເຂົ້າໄປສຶກສາເບິ່ງຫັ້ນນະ ວ່າ ເອີ ເຮົາໃນຖານະຄົນຕ່າງດ້າວ ບໍ່ແມ່ນພົນລະເມືອງໄທນີ້ ເຮັດຫຍັງແດ່ໄດ້ ແບບຊີ້ນະ. ແຕ່ວ່າເຮົາກໍເຂົ້າໄປແບບຫາຄວາມຮູ້ ແຕ່ວ່າກົດໝາຍອື່ນເຮົາອາດຈະບໍ່ຮູ້ ແບບຊີ້ນະ ຮູ້ແຕ່ກົດໝາຍນີ້ແຫຼະ ພີ່ນ້ອງ. ເພາະວ່າເຮົາມາຢູ່ ເຮົາກໍຕ້ອງຮູ້ວ່າ ເອີ ສຳລັບເຮົາແລ້ວ ແບບມາຢູ່ບ້ານເມືອງຄົນອື່ນ ເຮົາຄວນທີ່ແບບປະຕິບັດຕົນເອງຈັ່ງໃດ ແລ້ວກະອັນໃດທີ່ມັນຜິດກົດໝາຍ ແບບຊີ້ນະ ເຮົາກະເຂົ້າໄປສຶກສາແຄ່ນັ້ນເອງ. ຢ່າງອື່ນເຮົາກໍບໍ່ຮູ້ກົດໝາຍດອກ ພີ່ນ້ອງ ບໍ່ໄດ້ເກັ່ງເນາະ. ແລ້ວຝາກເຖິງຄົນລາວກໍຢາກໃຫ້ເຂົ້າໃຈບ້ານເມືອງຄົນອື່ນເນາະ ກົດໝາຍບ້ານເມືອງຄົນອື່ນ ພີ່ນ້ອງ ເພາະເຮົາກໍເຂົ້າໄປຫາອ່ານເບິ່ງຄອມເມັນ ແບບຊີ້ນະ ເພາະວ່າແຕ່ລະປະເທດມັນກໍຊິບໍ່ຄືກັນ. ແບບງານສະຫງວນນີ້ກໍມີທຸກປະເທດ ຢູ່ບ້ານເຮົາກໍມີຄືກັນ ກໍສະຫງວນໄວ້ໃຫ້ຄົນລາວຄືກັນເນາະ. ເຮົາເຊື່ອວ່າຫຼາຍໆຄົນນີ້ຮູ້ໄດ໋ ຮູ້ໄດ໋ວ່າມັນຜິດກົດໝາຍ ແຕ່ວ່າບາງຄົນກໍ ຍັງເຮັດ ບາງຄົນກໍຍັງເຮັດແບບຊີ້ນະ. ເອີ ຄືເຫັນແບບທຸກມື້ນີ້ເນາະ ໂລກອອນລາຍນີ້ມັນແບບເຫັນກັນແບບຄ່ອນຂ້າງທີ່ຈະຫຼາຍເດ້ພີ່ນ້ອງ. ເຮົາຮູ້ໄດ້ວ່າ ຮູ້ວ່າມັນຜິດ ແຕ່ວ່າຢາກເຮັດ ຢາກໄດ້ເງິນ ເວົ້າງ່າຍຊິ. ເອົາຈິງໆເນາະ ເງິນມັນກໍຢາກໄດ້ກັນທຸກຄົນແຫຼະພີ່ນ້ອງ ແຕ່ວ່າໃນເມື່ອເຮົາເຂົ້າມາຢູ່ບ້ານເມືອງຄົນອື່ນແລ້ວ ເຮົາກໍຕ້ອງເຄົາລົບບ້ານເມືອງຄົນອື່ນ ແລະກະຕ້ອງເຄົາລົບກົດໝາຍບ້ານເມືອງຄົນອື່ນເນາະ. ກໍແລ້ວແຕ່ເດີ ຖ້າຜູ້ໃດບໍ່ເຄົາລົບກໍຄືຢ່າງທີ່ໃນຄລິບຫັ້ນແຫຼະ ກໍຖືກຈັບ ກໍປະມານນັ້ນແຫຼະເນາະ. ຖ້າຜູ້ໃດຢາກຖືກຈັບກໍແຫກກົດພີ່ນ້ອງເນາະ. ຖ້າເກີດວ່າຜູ້ໃດແບບວ່າມາຢາກຢູ່ແບບສະບາຍ ແບບວ່າ ເອີ ບໍ່ໄດ້ອັນນັ້ນ ກໍປະຕິບັດຕາມກົດລະບຽບຂອງບ້ານເມືອງນັ້ນໆ ພີ່ນ້ອງເນາະ. ກໍໃຫ້ເຄົາລົບແບບກົດໝາຍບ້ານເມືອງເພິ່ນພີ່ນ້ອງເນາະ. ມັນກໍປະມານນັ້ນແຫຼະ ມັນກໍຢູ່ງ່າຍໆ ພີ່ນ້ອງ ພຽງແຕ່ວ່າເຮົາແບບວ່າເຄົາລົບກົດໝາຍ ອັນໃດທີ່ແບບວ່າເຮົາເຮັດບໍ່ໄດ້ ເຮົາກໍບໍ່ເຮັດນະ ອັນໃດເຮົາເຮັດໄດ້ ເຮົາກໍເຮັດແຄ່ນັ້ນເນາະ. ມັນກໍຢູ່ກັນແບບສະບາຍໆ ຢູ່ເມືອງໄທກໍໄດ້ນະ. ທີ່ມັນຢູ່ບໍ່ໄດ້ກໍເພາະແບບເຮົາແບບເຮັດຜິດກົດໝາຍ ມັນກໍເລີຍຢູ່ບໍ່ໄດ້ພີ່ນ້ອງເນາະ. ມັນກໍບໍ່ມີຫຍັງມາກມາຍ ຄົນໄທສ່ວນຫຼາຍກໍໃຈດີພີ່ນ້ອງເນາະ. ແມ່ນ ໂດຍສະເພາະກັບຄົນລາວເຮົາແບບຊີ້ນະ ສ່ວນຫຼາຍຄົນໄທຊິໃຈດີເນາະ ແລ້ວກໍມີນ້ຳໃຈແບບຊ່ວຍເຫຼືອແບບຊີ້ນະ ແລ້ວກໍເມດຕາ ແລ້ວກໍເອັນດູຄົນລາວເຮົາແບບຊີ້ນະພີ່ນ້ອງເນາະ. ແມ່ນ ປະມານນັ້ນ. ພຽງແຕ່ວ່າເຂດພວກນີ້ກໍຄືຢ່າງເຮົາເວົ້າແຫຼະເນາະ ມັນເປັນງານທີ່ສະຫງວນໄວ້ໃຫ້ຄົນໄທ ອັນນີ້ເຮົາກໍຕ້ອງເຂົ້າໃຈກ່ອນ ສຳລັບຄົນລາວເຮົາແບບຊີ້ນະພີ່ນ້ອງເນາະ. ໂອເຄພີ່ນ້ອງ ປະມານນັ້ນເນາະ. ຄລິບນີ້ກະບໍ່ມີຫຍັງຫຼາຍ ກະຂອບຄຸນເດີທີ່ເຂົ້າມາຕິດຕາມຮັບຊົມ ຂອບຄຸນຫຼາຍໆ. ຄລິບນີ້ເຮົາກະຊິໄດ້ປິດຄລິບແລ້ວ ເອົາໄວ້ພໍ້ກັນຄລິບໜ້າ. ໄປແລ້ວ ສະບາຍດີ ສະຫວັດດີຄັບຜົມ.